ພີ່ນ້ອງເອີຍເນາະ. ອ້າວ ເປີດພາບມາກໍໄດ້ ໂທ້ ມາຫາບ້ານນ້ອງກະເດີຍບັດນີ້ພີ່ນ້ອງ ບໍ່ມີຄົນຢູ່ ຈັກໄປໃສໝົດ ກະເດີຍບໍ່ໄດ້ຢູ່ແລ້ວ ໄປວຽກໄປງານແລ້ວພີ່ນ້ອງ. ແມ່ເພິ່ນກໍບໍ່ໄດ້ຢູ່ບໍ່ຈັກ ບໍ່ມີຄົນຢູ່ພີ່ນ້ອງເອີຍ. ມາແຕ່ສວນ ຄືວ່າເບົາຕູນມາ ຫຼັງຈາກມາແຕ່ສວນພີ່ນ້ອງ ມາມັນແລ້ວນີ້ນະພີ່ນ້ອງ ກໍ່ມັນແລ້ວຄືນຕົວນີ້ກໍແລ້ວ ມື້ອື່ນຊິຊື້ນັ້ນ ໄມ້ ຊື້ສັງກະສີມາມື້ອື່ນພີ່ນ້ອງເອີຍເນາະ. ລົດກໍບໍ່ມີນີ້ ຊິເອົາລົດ ລອງຂໍລົດບ່າວພົນເພິ່ນກ່ອນພີ່ນ້ອງເນາະ ຖ້າເພິ່ນວ່າງເດ້ ຖ້າບໍ່ວ່າງກະພຸ້ນແຫຼະ ບ່າວນົງເກັບກາເຟແລ້ວ ຈັ່ງຊິມາພີ່ນ້ອງເນາະ. ແຕ່ບ່າວນົງຊິມາກໍ່ນີ້ກ່ອນ ຖ້າບ່າວຕູນມານີ້ກໍຊິຕິດບ້ານເລີຍພີ່ນ້ອງເນາະມື້ນີ້. ແຕ່ບ່າວນົງກໍບໍ່ໄດ້ຖືນັ້ນອີກ ເມີນມາ ມີແຕ່ມື້ອື່ນພຸ້ນແຫຼະ ຖືເມີນມາພີ່ນ້ອງເອີຍເນາະ. ນ້ອງກະເດີຍກໍບໍ່ຢູ່ ບໍ່ໄດ້ນັດນ້ອງເພິ່ນເດ້ ເພາະວ່າມື້ໃດຊິເຂົ້າມາກໍບໍ່ຮູ້ພີ່ນ້ອງເນາະ. ໃຫ້ນ້ອງເພິ່ນໄປຫາເງິນ ໄປເກັບກາເຟສົງໄສພີ່ນ້ອງເອີຍເນາະ. ເອົາ ກ່ອນອື່ນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກໄປສວນກາເຟມື້ໜຶ່ງພີ່ນ້ອງເນາະ ແລ້ວກໍມາໂຫຼດຄລິບຢູ່ບ້ານດອນຊາ ກໍເລີຍວ່າ ມັນກໍບໍ່ໄກແຕ່ບ້ານດອນຊາມານີ້ພີ່ນ້ອງເນາະ ປະມານ 8 ຫຼັກ 7 ຫຼັກນີ້ແຫຼະ ຂີ່ມາກໍເລີຍວ່າມາຫານ້ອງເພິ່ນ ຄິດວ່າບ່າວຕູນເພິ່ນວ່າຊິເຂົ້າມານະ ທີ່ວ່າໂທຫາບ່າວຕູນກໍຈົນສີ່ຫ້າສາຍ ຈັກເຮັດຫຍັງເນາະ. ສົງໄສເພິ່ນອາບນ້ຳໃນວ່າຈັກ ບ່າວນົງເລີຍວ່າຊິເຮັດກ່ອນພີ່ນ້ອງເນາະ ຈັກຊິມີຢູ່ບໍ່ຈຽງ ຫາເບິ່ງ ຖ້າວ່າຈຽງມີກໍບ່າວນົງຊິເຮັດ ຖ້າຈຽງບໍ່ມີກໍເຮັດບໍ່ໄດ້ເດ້ພີ່ນ້ອງເອີຍເນາະ. ຖ້າຍັງຈຽງກໍຊິໄດ້ເຮັດໄດ້ຢູ່. ໄປພີ່ນ້ອງເອີຍ ຊິຫາຢູ່ນີ້ແຫຼະ ເພາະວ່າປະຢູ່ນີ້ເດ້ ຊິແມ່ນຊິຍັງອີກດອກ ເພາະວ່ານ້ອງເພິ່ນໄປວຽກພີ່ນ້ອງເອີຍເນາະ ຊິໃຫ້ນ້ອງເພິ່ນຖ້ານັ້ນກໍເສຍເວລານີ້ພີ່ນ້ອງເອີຍ. ນີ້ເດ້ ຈຽງມີຢູ່ ອັນນີ້ກໍຍັງຢູ່ພີ່ນ້ອງເອີຍເນາະ. ຍັງຈອກຍັງຈຽງ ແຕ່ນ້ອງເພິ່ນນີ້ ປາໂທ້ ກາເຟພີ່ນ້ອງ ມາດົກແທ້ ແຕ່ໝາກໃຫຍ່ໆ ນ້ອງເພິ່ນນີ້ບໍ່ໄດ້ຢູ່ ມີແຕ່ຊິກໍ່ຄືນ ແລ້ວກະມື້ອື່ນອີກມາໃໝ່ ໃຫ້ມັນແຫ້ງ ຕອນນັ້ນມັນຊິ ເວລາເຮັດມັນຊິບໍ່ອັນນັ້ນ ພີ່ນ້ອງເອີຍເນາະ. ໂທຫາບ່າວຕູນເປັນສາມສີ່ສາຍ ນ້ອງບອງກໍບໍ່ສະບາຍ ແຕ່ວ່າເພິ່ນໄປເກັບກາເຟພີ່ນ້ອງເອີຍ. ນ້ອງບອງກໍ ເພິ່ນວ່າບໍ່ສະບາຍ ແຕ່ວ່າໄປເກັບກາເຟ ເປັນແຮງງານລວມບໍ. ໂອເຄພີ່ນ້ອງເອີຍເນາະ ບ່າວນົງຊິປະສົມປູນກ່ອນ ເພາະປູນຍັງໜ້ອຍດຽວແຫຼະ ກໍ່ໃຫ້ມັນແລ້ວເລີຍ. ນີ້ຍັງໜ້ອຍໜຶ່ງກໍພໍດີງາມ ກໍ່ຕົວນີ້ຂຶ້ນ. ຍາດເວລາເອົາພີ່ນ້ອງ. ເພາະບໍ່ມີຄົນຢູ່. ນ້ອງເພິ່ນໄປກິນກາເຟໝົດ ບໍ່ມີໃຜຢູ່ເຮືອນພີ່ນ້ອງ ເພາະບໍ່ໄດ້ໂທຫາ ເພາະບ່າວນົງກໍຄິດວ່າຊິບໍ່ເຂົ້າມາ ແຕ່ກໍວຽກຜູ້ໃຫຍ່ເພິ່ນມອບໝາຍໃຫ້ ວຽກຕົວເອງກໍຢາກເຮັດ ມັນມອບໝາຍແລ້ວກໍຈຳເປັນໄດ້ມາເຮັດ ແຕ່ວ່າມັນກຳລັງແດດມື້ນີ້ພີ່ນ້ອງເອີຍເນາະ ກໍເລີຍວ່າມາກໍ່ຊະ. ອັນນີ້ກໍຕົກຝົນກະ ທາງລາວໃຕ້ນີ້ກຳລັງ ມື້ນີ້ມັນຊິໝົດແລ້ວພາຍຸພີ່ນ້ອງເອີຍ. ນ້ອງທິບພະຈັນກະໄປໝົດ ບໍ່ມີໃຜຢູ່. ຈັກໜ້ອຍເພິ່ນກໍຊິມາດອກ ບ່າວຕູນ. ມາແລ້ວບໍ່? ບໍ່ທັນກິນເຂົ້າເວັນເດ້ພີ່ນ້ອງ. ເພິ່ນມານີ້ຊິໄປຢືມນັ້ນພີ່ນ້ອງເອີຍ ໃຫ້ເພິ່ນໄປຢືມເມີນມາຕັດ. ໃສ່ຊົງກໍບໍ່ສຸພາບປານໃດພີ່ນ້ອງ ຊົງໄປສວນກາເຟ. ລົດຕອກ ບ່າວນົງກໍໄປສວນ ຄັນບໍ່ໄປສວນນີ້ວ່າຊິເອົາສັງກະສີມາເລີຍພີ່ນ້ອງ. ສັງກະສີກໍ ແມວຫິວເຂົ້າເດ້ ແມວ ບໍ່ມີເຂົ້າເດ້ພີ່ນ້ອງ. ອໍ ນ້ອງບໍ່ໄດ້ຖືມາ. ເບົາຕູນກູມາ ແມ່ນເບົາຕູນ ຄືວ່າເບົາຕູນ ບໍ່ແມ່ນພີ່ນ້ອງ. ມີຄົນຈັບກ້ອງແລ້ວບັດນີ້ ບໍ່ ມີແຕ່ນ້ອງກະເດີຍ ນ້ອງກະເດີຍໄປເກັບກາແຟພີ່ນ້ອງເອີຍ. ຊິກ່ອນກ່ອນພີ່ນ້ອງເອີຍ ອ້າຍ ຕັ້ງກ້ອງກ່ອນ. ແດດມື້ນີ້ພີ່ນ້ອງເອີຍ ຕົກ ຝົນຕົກສາມມື້ ແຕ່ວັນທີ 7 ເບິ່ງລົມ ໂອ້ຍ ຄວາມແຮງ ລົມເຂົ້າລາວໃຕ້ ລົມ ກົງໄມ້ລົ້ມ ດີແຕ່ບໍ່ເປັນຫຍັງພີ່ນ້ອງເນາະ ລົມແຮງເປັນແຮງ. ພີ່ນ້ອງຝັ່ງໄທເດ້ ພາຍຸໝົດແລ້ວບໍ່? ກໍຖ້າເບົາຕູນຊິໄດ້ມາຢູ່ບໍ່? ມີຕີງເນາະ. ວ່າຊິແວະຫານ້ອງບອງພີ່ນ້ອງ ຄືວ່າເພິ່ນບໍ່ໄຄແນ່ ຊິແວະຊື້ໝາກໄມ້ໝາກຕອກຝາກນ້ອງເພິ່ນ ແຕ່ເພິ່ນບໍ່ຢູ່ ເພິ່ນໄປເກັບກາເຟ. ເພິ່ນວ່າແຮງງານຊາວໜຸ່ມບໍ ເພິ່ນວ່າ ແບບຮັບຈ້າງ ເພິ່ນວ່າຊາວໜຸ່ມບ້ານ. ນ້ອງກະເດີຍໄປບໍ່ຈັກ ຫຼືວ່າໄປເກັບຊາວໜຸ່ມບໍ່ຈັກ. ຄືໄປເກັບສວນປ່າເພິ່ນບໍ່ຢູ່ນີ້ ແຕ່ກໍງຽບ. ຕອນນີ້ 11 ໂມງ 12 ໂມງແລ້ວພີ່ນ້ອງ ບ່າວນຸ່ງມາ. ຖ້າບ່າວຕູນພີ່ນ້ອງເອີຍ ທັນມາ. ຈັກຊິມາຈັກບໍ່ບ່າວຕູນ. ຍັງບໍ່ໄດ້ມາບໍ່ຈະ. ຫາແນວຄ້ຳພີ່ນ້ອງ ຄ້ຳບໍ່ໄດ້ ບໍ່ເຖິງ. ກໍມັນບໍ່ຢູ່ເດ້ ເຫັນບໍ່? ຮຽບຮ້ອຍ. ແດດດີພີ່ນ້ອງເອີຍ ມື້ນີ້ ວານນີ້ຍັງຕົກ ມື້ນີ້ຍັງເບິ່ງກ່ອນ ປະມານ 3 ໂມງ 4 ໂມງນີ້ ມັນຊິຕົກຢູ່ບໍ່ພີ່ນ້ອງເອີຍ? ຕົກກະ ດົນເຕີບໄປໄດ໋ພີ່ນ້ອງ ຖ້າບ່າວຕູນ ຊິມາຢູ່ບໍ່? ໂທຫາກໍບໍ່ຮັບ ຄາວຽກບໍ່? ແຕ່ວ່າເພິ່ນຊິວ່າມາເອົາ ມາເຮັດກ່ອນເດ້ພີ່ນ້ອງ ແຕ່ບ່າວນົງກໍເລີຍວ່າ ເຂົ້າມາເລີຍ ໄປໂຫຼດຄລິບຢູ່ບ້ານ ເພິ່ນວ່າແຕ່ຊວນບ່າວນົງໄປຫາບ້ານເນາະ ດອນຊາຍປະມານ 7-8 ຫຼັກ ອອກມາແຕ່ສວນມາໂຫຼດຄລິບ ເອົາຄລິບລົງ ຊື່ຢູ່ບໍ່ພີ່ນ້ອງເອີຍ? ຊື່ຢູ່ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຍັງອີກກ້ອນໜຶ່ງກໍພໍແຫຼະ ມີແຕ່ມື້ອື່ນຊິໃສ່ບານ ໃສ່ບານປະຕູພີ່ນ້ອງເອີຍເນາະ. ມື້ອື່ນຊິອອກໄປກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ ບໍ່ທັນກິນເຂົ້າ. ຫຼັງຈາກອອກກິນເຂົ້າກິນນ້ຳແລ້ວ ບາງທີກະຊິໄປສວນຕໍ່ພີ່ນ້ອງເອີຍເນາະ ເພາະວ່າມາເຮັດໜ້ອຍໜຶ່ງໃຫ້ມັນແຂງ ມື້ອື່ນຈັ່ງວ່າຊິວາງຂາວງ່າຍພີ່ນ້ອງເອີຍເນາະ. ບ່າວນົງຊິກໍ່ເຮັດຂາວອີກ ນີ້ເຮັດຂາວວາງນີ້ ກໍ່ວາງຂາວໄວ້ພີ່ນ້ອງເອີຍເນາະ. ມື້ອື່ນຈະວາງຂາວໄວ້ ມື້ຮືພຸ້ນແຫຼະຊິມຸງ ຖ້າທັນກໍວາງຂາວ ຖ້າບໍ່ທັນກໍມີແຕ່ຊິເຮັດປະຕູກ່ອນພີ່ນ້ອງເອີຍເນາະ. ຍັງບໍ່ດົນກໍແລ້ວພີ່ນ້ອງເອີຍ. ກຳລັງມາພີ່ນ້ອງເອີຍ ບ່າວຕູນ ເຫັນຢູ່ບໍ່ ອ້າຍໂທ? ໄດ້ໂທມາຢູ່. ໂອ້ ເປັນ 10 ສາຍພຸ້ນ. ໂດຍ ສະບາຍເດີບ່າວຕູນ. ໂອ້ຍ ເມື່ອຍ ກິນເຂົ້າແລ້ວບໍ່? ຍັງ. ໂອ້ ແລ້ວແລ້ວເນາະ. ຈັກໜ່ອຍຈຶ່ງອອກໄປກິນເຂົ້າ ກິນເຝີກິນຫຍັງ. ແລ້ວຍັງ ມີແຕ່ມື້ອື່ນນັ້ນແຫຼະຊິຊື້ຫຍັງກໍຊື້. ຍັງຊາມຊື້ ກໍ່ຂຶ້ນຊາມບ້ານຊື້. ນ້ອງກະເດີຍບໍ່ຢູ່ບໍ່? ບໍ່ ນ້ອງກະເດີຍກໍບໍ່ຢູ່ດອກ ເຮົາບໍ່ໄດ້ນັດເດ້. ໃຫ້ນ້ອງເພິ່ນຢູ່ ເພິ່ນຄາວຽກຄາງານ ກ່ຽວກັບໂຮງກາເຟແມ່ນບໍ່? ເປັນຈັ່ງໃດ ບໍ່ໄດ້ໄປຫານ້ອງບອງບໍ່? ເຫັນວ່າໄປເກັບກາເຟຫວາ? ແມ່ນ ນ້ອງໄປເກັບກາເຟ. ເມື່ອຍພີ່ນ້ອງເອີຍ ມີແຕ່ແລ້ວນີ້ແຫຼະ ອັບເດດໄໝ ຖ່າຍໜ້ອຍໜຶ່ງ ແລ້ວກໍເມືອກິນເຂົ້າກິນນ້ຳ ພີ່ນ້ອງເອີຍ ໃຫ້ບ່າວຕູນກໍ່ຕໍ່ບາດນີ້ ອັນນັ້ນເອົາໃສ່ຕອນນັ້ນເດ້ ໃສ່ເພຍກໍໄດ້ກໍ່ບາດນີ້ ປະຕູຢູ່ນີ້ ນີ້ເຄິ່ງກາງນີ້ປະຕູ ໃສ່ບ່ອນນີ້ເຄິ່ງກາງ ແຕ່ບໍ່ມີຕິ ເມີນຈະມີບໍ່? ບໍ່ມີ ມີແຕ່ມື້ອື່ນແຫຼະ ອ້າຍເອົາມາມື້ອື່ນ ມາຕັດຈາດໆແລ້ວ ຈັ່ງໃສ່ໄດ້ມື້ອື່ນ ແມ່ນບໍ່? ມື້ອື່ນພຸ້ນແຫຼະ ຊິໃສ່ວົງປະຕູກະ ອັນແລ້ວກໍ່ຂຶ້ນນີ້ຍັງບໍ່ໄດ້ເດ້ເນາະ ສີ່ອັນ ປະຕູນີ້ເປີດເຂົ້າໃນເນາະ ເອີ ເຂົ້າໃນຫັ້ນແຫຼະ ເປີດເຂົ້າໃນ ເຮົາບໍ່ເຮັດດອກເຮືອນນ້ອງສາລີ ສາລີມັນບໍ່ມີເດ້ ເຮົາກໍໃສ່ແນວນັ້ນເດ້ ເຮົາຕີໃສ່ອັນນີ້ເດ້ ແມ່ນບໍ່? ໃສ່ຄາເງົາມາເຮັດນັ້ນ ສາລີວ່າຕົວນີ້ເຮົາກໍນັ້ນເລີຍ ມັນຕ່ຳນີ້ເນາະ ຕ່ຳຫັ້ນແຫຼະອັນໜຶ່ງ ແຕ່ຕ້ອງເຮົາຈະຕັດນີ້ ມື້ອື່ນຕັດອັນໜຶ່ງ ຕັດຝາມັນ ອັນນີ້ກໍ່ຕົວນີ້ ພີ່ນ້ອງເອີຍ ຕູນກໍ່ ພີ່ນ້ອງເອີຍ ເອົາບ່າວຕູນກໍ່ໜ້ອຍໜຶ່ງ ກໍ່ຂຶ້ນເລີຍ ມື້ອື່ນຈຶ່ງມາ ຈຶ່ງມັນບໍ່ເສຍເວລາປານໃດແມ່ນບໍ່? ເທື່ອລະເລັກເທື່ອລະໜ້ອຍ ພີ່ນ້ອງເອີຍ ໂອ້ຍ ດີ ໃຈລອຍໄປເລີຍນະ ມື້ນີ້ເຮັດວຽກເຮັດງານດຽວນີ້ ບໍ່ຄົງທີ່ເລີຍ ຫຍັບເຂົ້າຕິ ຕູນ ມັນ ໂອ້ ມັນເງືອງນະ ຕູນ ເຮັດໃໝ່ ເຮັດໃໝ່ ມັນເງືອງ ອັນເດ້ ມັນບໍ່ສະເໝີ ຕີນລຸ່ມມັນບໍ່ສະເໝີ ເອົາຂຶ້ນ ແມ່ນບໍ່? ອັນນີ້ຂຶ້ນບໍ່? ເອີ ບໍ່ ຕີນມັນເອົາຂຶ້ນ ເອົາລົງກ່ອນ ອັນນີ້ບໍ່? ເອີ ເອົາອອກ ເອົາອອກກ່ອນຕົວນີ້ ບໍ່ໄດ້ແລ້ວຄັນບໍ່ ເອົາຂຶ້ນຕີນມັນ ເອົາເບິ່ງໃນໝູນ ເຮີອິນໝູນ ເອີ ເບິ່ງ ເອີ ໂອເຄ ຍັງອີກໜ້ອຍໜຶ່ງ ຍັງໜ້ອຍໜຶ່ງ ໃຊ່ ໂອເຄ ໄດ້ແລ້ວ. ໄດ້ແລ້ວບັດນີ້ ບໍ່ໄດ້ນະ ໂຕ ເອົາດິນ ເອົາໃສ່ອີກ ມັນ ເບິ່ງຕິຫັ້ນ ມັນກິນພຽກຫຼາຍ ເອີ ສ່ຳນັ້ນພໍດີ. ໂອເຄ ໄດ້ແລ້ວ. ໄດ້ບໍ່ສ່ຳນີ້? ໄດ້ສ່ຳນີ້ ໄດ້ແລ້ວນະ. ມື້ອື່ນຊື້ນັ້ນເລີຍເນາະ ໃຫ້ບ່າວພົນໄດ້ບໍ່? ບ່າວພົນຊິມາຢູ່ບໍ່? ໜ້າຈະໄດ້ຢູ່ ບ່າວພົນ ໄດ້ຢູ່ບໍ່? ໄດ້ ມີແຕ່ມື້ອື່ນຊື້ປູນເລີຍ ແລ້ວກໍຊື້ແຮ່ເນາະ ແຮ່ໜ້ອຍໜຶ່ງ ຊື້ແຮ່ປະມານສອງສອບສາມສອບໄດ້ບໍ່ພີ່ນ້ອງເອີຍ? ກວ່າເດ້ເນາະ ໄດ້ຢູ່ບໍ່ລົດບ່າວພົນ? ລົດຫຍັງເພິ່ນຊິເອົາ? ວີໂກ້ບໍ່? ຮຸນໄດ ເອີ ຮຸນໄດນີ້ໄດ້ຢູ່ເນາະ ເທິງແຮ່ ແຮ່ນີ້ປະມານເຄິ່ງບ່ວງ ຊາຍນີ້ພໍບໍ່? ເຄິ່ງບ່ວງເນາະ ແຕ່ມື້ໜ້າຊິເອົາໃໝ່ເນາະ ແຮ່ກັບຊາຍແມ່ນບໍ່? ເອົາອັນນັ້ນກ່ອນມື້ອື່ນ ເອົາປູນກັບສັງກະສີ ແລ້ວກະເອົາຊາຍມາກ່ອນກໍໄດ້ພີ່ນ້ອງ ເທນຳຫຼັງເນາະ. ຄລິບນີ້ບ່າວນຸ່ງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ຄິດວ່າຊິບໍ່ໄດ້ມາແລ້ວ ບ້ານນ້ອງກະເລີຍມື້ນີ້ ເພາະວ່າເກັບກາຟົງກາເຟໃຫ້ນ້ອງເພິ່ນເກັບຢູ່ພຸ້ນ ຈັກໜ່ອຍບ່າວນຸ່ງກະກິນເຂົ້າແລ້ວ ບາງທີຊິເຂົ້າໄປພຸ້ນຕໍ່ ພີ່ນ້ອງເນາະ ໄປຂັບລົດນັ້ນແຫຼະ ບໍ່ມີໃຜຂັບ ບໍ່ຫານ ເພິ່ນວ່າ ໃຜກໍບໍ່ຫານຂັບລົດຂຶ້ນພູລົງເຫວ ຊິໃຫ້ນ້ອງບອງ ບ່າວຕູນໄປເກັບກະອີ່ຕົນໝູ່ເພິ່ນພີ່ນ້ອງ. ທາງຂຶ້ນ ໂອ້ຍ ຍາກ ທາງໄປສວນກາເຟບ່າວນົງ. ພົບກັນໃໝ່ຄລິບໜ້າເດີພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍ.